ສ້າງ Gmail ແບບງ່າຍໆ ອັບເດດລ່າສຸດໃນປີ 2026. ໂອເຄ ອັນດັບແລກໃຫ້ທຸກຄົນກົດເຂົ້າໄປຢູ່ທີ່ກ່ອງ Gmail ເລີຍທຸກຄົນ. ໂອເຄ ກົດເຂົ້າໄປປຶບເນາະ ເຫັນບໍ່ ໃຫ້ທຸກຄົນນີ້ກົດຢູ່ທາງດ້ານຂວາມືທາງດ້ານເທິງນີ້ ເຫັນບໍ່ ປຸ່ມຕົວນີ້ ກົດເຂົ້າໄປປຶບ ໃຫ້ທຸກຄົນເລື່ອນລົງມາ ເລື່ອນລົງມາ ທຸກຄົນຈະເຫັນຄຳວ່າເພີ່ມບັນຊີອື່ນເນາະ ໃຫ້ທຸກຄົນນີ້ກົດຄຳວ່າເພີ່ມບັນຊີອື່ນໄປເລີຍ. ໂອເຄ ຫຼັງຈາກມາໜ້ານີ້ປຶບ ໃຫ້ທຸກຄົນກົດຄຳວ່າ Google ເນາະທຸກຄົນເນາະ. ໂອເຄ ດຳເນີນການຕໍ່ເລີຍ. ໂອເຄ ດຳເນີນການຕໍ່ປຶບ ໃຫ້ທຸກຄົນກົດຄຳວ່າໃຊ້ບັນຊີອື່ນເດີທຸກຄົນເດີ. ໂອເຄ ເຫັນບໍ່? ຫຼັງຈາກນັ້ນທຸກຄົນຈະເຫັນຄຳວ່າສ້າງບັນຊີຢູ່ທາງດ້ານຊ້າຍນີ້ເນາະທຸກຄົນເນາະ ກົດເຂົ້າໄປເລີຍ. ໂອເຄ ຕົວນີ້ກໍເລືອກສຳລັບການໃຊ້ສ່ວນຕົວຂອງສັນເນາະທຸກຄົນເນາະ. ໂອເຄ ຫຼັງຈາກນັ້ນທຸກຄົນກໍໃສ່ຊື່ເນາະ ສຸກ ແລ້ວກໍສຸກຈະໃສ່ຊື່ ແລະ ນາມສະກຸນເນາະທຸກຄົນເນາະ. ຫຼັງຈາກນັ້ນກໍກົດຄຳວ່າຖັດໄປເລີຍທຸກຄົນ. ໂອເຄ ກົດຄຳວ່າຖັດໄປກໍເລືອກວັນເດືອນປີເກີດຂອງທຸກຄົນເນາະ ວ່າເກີດວັນທີເດືອນປີໃດ ກໍໃສ່ຕາມທີ່ເຂົາເຈົ້າແຈ້ງມາທາງດ້ານເທິງນີ້ເລີຍເນາະ ວັນເດືອນປີ. ຫຼັງຈາກນັ້ນກໍເລືອກເພດຂອງເຮົາເນາະທຸກຄົນເນາະ ວ່າເປັນເພດຊາຍ ຫຼືວ່າເພດຍິງ. ໂອເຄ ຫຼັງຈາກເຮັດສຳເລັດ ເຮົາກໍກົດຄຳວ່າຖັດໄປເລີຍທຸກຄົນ. ໂອເຄເນາະ ເຫັນບໍ່? ກົດຄຳວ່າຖັດໄປປຶບ ມັນກໍຈະມີ Gmail ກໍຄືສອງອັນນີ້ທຸກຄົນ ໃຫ້ເຮົາເລືອກວ່າເຮົາຈະເອົາໂຕໃດກໍໄດ້ ຫຼືວ່າຄັນວ່າເຮົາບໍ່ມັກໂຕນີ້ ເຮົາກໍສາມາດສ້າງເອງໄດ້. ໂອເຄເນາະທຸກຄົນເນາະ ສຸກກໍຈະໃສ່ Gmail ທີ່ວ່າສຸກມັກເນາະທຸກຄົນເນາະ. ໂອເຄ ສຸກ ແລ້ວກໍໃສ່ຕົວເລກໄປພ້ອມ. ຫຼັງຈາກທີ່ວ່າສຸກໃສ່ Gmail ທີ່ວ່າສຸກມັກເປັນທີ່ຮຽບຮ້ອຍແລ້ວ ເຮົາກໍກົດຄຳວ່າຖັດໄປທຸກຄົນ. ກົດຄຳວ່າຖັດໄປ. ໂອເຄ ເຫັນບໍ່ ໂຕນີ້ເນາະ Gmail ຂອງເຮົາກໍຄືມີຜູ້ອື່ນໃຊ້ແລ້ວ ສະນັ້ນເຮົາກໍຕ້ອງໃສ່ Gmail ທີ່ຄົນອື່ນຍັງບໍ່ທັນໃຊ້. ໂອເຄ ສຸກໃສ່ໃໝ່ແລ້ວເນາະ. ຫຼັງຈາກທີ່ວ່າເຮົາໃສ່ເປັນທີ່ຮຽບຮ້ອຍ ເຮົາກໍກົດຄຳວ່າຖັດໄປເລີຍ. ໂອເຄ ເຫັນບໍ່? ກົດຄຳວ່າຖັດໄປປຶບ ໃຫ້ເຮົາສ້າງລະຫັດຜ່ານໄວ້ເນາະທຸກຄົນເນາະ ເພື່ອວ່າເວລາເຮົາເຂົ້າສູ່ລະບົບບັນຊີແລ້ວ ເຮົາຈະໄດ້ໃຊ້ລະຫັດຕົວນີ້ເພື່ອເປັນການປ້ອງກັນເນາະທຸກຄົນເນາະ. ໂອເຄ ກົດຄຳວ່າຖັດໄປເລີຍ. ຫຼັງຈາກທີ່ວ່າທຸກຄົນໃສ່ລະຫັດຜ່ານແລ້ວ ກົດຄຳວ່າຖັດໄປປຶບ. ໂອເຄ ມາໜ້ານີ້ໃຫ້ເຮົາໃສ່ຕົວເລກເນາະທຸກຄົນເນາະ ກໍຄືເລກໂທລະສັບຂອງເຮົາ ກໍຄືເບີໂທຂອງເຮົາເນາະທຸກຄົນເນາະ. ໂອເຄ ໃສ່ເບີໂທຂອງເຮົາໄປເລີຍ. ຫຼັງຈາກທີ່ວ່າເຮົາໃສ່ເບີໂທຂອງເຮົາໄປເປັນທີ່ຮຽບຮ້ອຍ ໃຫ້ທຸກຄົນກົດຄຳວ່າຖັດໄປເລີຍເນາະທຸກຄົນເນາະ. ໂອເຄ ເຫັນບໍ່? ກົດຄຳວ່າຖັດໄປປຶບ ໃຫ້ທຸກຄົນກົດຄຳວ່າຖັດໄປຕໍ່ເລີຍ. ຫຼັງຈາກນັ້ນ ຕົວນີ້ກໍຈະເປັນນະໂຍບາຍ ແລ້ວກໍຂໍ້ກຳນົດຂອງ Gmail ເນາະທຸກຄົນເນາະ. ໂອເຄ ເຮົາກໍເລື່ອນລົງມາ ເຫັນບໍ່? ທຸກຄົນຈະເຫັນຄຳວ່າປຸ່ມສັນຍອມຮັບເນາະ ໃຫ້ທຸກຄົນກົດປຸ່ມຕົວນີ້ເລີຍ. ກົດປຸ່ມໄປປຶບ ໂອເຄເນາະ ກໍຖືວ່າການສ້າງ Gmail ໃໝ່ຂອງເຮົາກໍຖືວ່າສ້າງເປັນທີ່ຮຽບຮ້ອຍເນາະທຸກຄົນເນາະ. ກໍຖືວ່າຕົວນີ້ຈະເປັນວິທີການສ້າງ Gmail ງ່າຍໆໃນປີ 2026 ເດີທຸກຄົນເດີ.